ອັນນີ້ເປັນເຂົ້າຊີຣີແລັກ ຫຼັງຈາກຈະກິນນົມຕົວນັ້ນໝົດ ແລ້ວກໍຈຶ່ງຄ່ອຍກິນຕົວນີ້ເນາະ. ຕົວນັ້ນກໍເອົາໄວ້ຄືເກົ່າເນາະ. ຍັງຊິມີອີກ ເພິ່ນຍັງຊິຕິດຕໍ່ມາ ຍັງຊິຝາກເຄື່ອງມາໃຫ້ຢູ່ເດີ. ໂດຍ ໂດຍ. ຍັງຊິຝາກຖົງເສື້ອ ບາງຄົນກໍຝາກຖົງເສື້ອ ບາງຄົນກໍເພິ່ນກໍຊື້ນົມຫັ້ນແຫຼະ ບາງຄົນກໍເພິ່ນກໍຊື້ເຂົ້າຊີຣີແລັກໄວ້ໃຫ້ລູກເຈົ້າ. ເປັນຈັ່ງໃດກໍອາການລູກເຈົ້ານະ ເວົ້າໃໝ່ເນາະ. ຂີ້ກໍອອກແລ້ວ ກິນນົມ ຂີ້ ກໍອອກແລ້ວເນາະ. ໂດຍ. ດີແລ້ວບັດນີ້ ໄຄແລ້ວ. ເຈົ້າໜຶ່ງເດີພີ່ນ້ອງ ເພິ່ນຢູ່ນະຄອນຫຼວງ ເພິ່ນວ່າບໍ່ໃຫ້ບອກຊື່ກໍໄດ້ ເພິ່ນວ່າ ເພິ່ນວ່າ ກໍຂອບອົກຂອບຄຸນຂອບໃຈຫຼາຍໆເດີພີ່ນ້ອງທີ່ຊ່ວຍເຫຼືອເພິ່ນເນາະພີ່ນ້ອງ. ເພິ່ນຊື້ເຂົ້າຊີຣີແລັກໃຫ້ ແລະ ອັນນີ້ກໍອີກເຈົ້າໜຶ່ງເປັນສົ່ງເສື້ອເດັກນ້ອຍເນາະພີ່ນ້ອງ. ເພິ່ນກໍວ່າບໍ່ໄດ້ບອກຊື່ເນາະພີ່ນ້ອງ ເພິ່ນວ່າມີແຕ່ ຂຽນໂຕຫຍັງແດ່ໄດ້ນີ້? ກ ໄກ່ ຄ ຄວາຍ. ກ ໄກ່ ຄ ຄວາຍ. ໄດ້ຈັກໂຕເຈົ້າຂຽນນະ? ບໍ່ ສີ່ໂຕ. ສີ່ໂຕ. ໂຕ ບາດນີ້ຕຸ້ຍແລ້ວ ເຫັນບໍ່ ຂ້ອຍເວົ້າ ເບັງຄືໂລດ ເຫັນບໍ່ ກິນນົມດຽວ. ໃຫ້ລ່ຳໃຫ້ລວຍເດີ ທີ່ຊ່ວຍນີ້. ເຈົ້າ ເຈົ້າ. ທີ່ໃຫ້ ທີ່ຊ່ວຍແມ່ນາງອ້ອຍນີ້ ໂດຍ ທຸກຍາກນີ້ ສາທຸ. ໃຫ້ຢູ່ດີມີແຮງເນາະ ຜູ້ຊ່ວຍ ໃຫ້ຢູ່ດີມີແຮງເດີ ຜູ້ຊ່ວຍນະ. ເອົາຂະໜົມມາ ເອົາເຄື່ອງມາໃຫ້ແມ່ນ້ອງອ້ອຍເພິ່ນມື້ນີ້. ໂຕເວົ້າເປັນ ເຂົ້າໂຮງຮຽນໝົດບໍ່ແຕ່ລະຄົນນີ້? ເຂົ້າໂຮງຮຽນ. ເຂົ້າໂຮງຮຽນ. ກັບສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນພີ່ນ້ອງເອີຍ. ຄລິບນີ້ກໍມາເຮືອນນ້ອງອ້ອຍຄືເກົ່າພີ່ນ້ອງ. ກໍມີ FC ທາງຕິກຕັອກເນາະພີ່ນ້ອງ ເພິ່ນຊ່ວຍເຫຼືອເພີ່ມເຕີມ ມີສອງເຈົ້າ ມື້ນີ້ເອົາເຄື່ອງເພິ່ນມາມອບ ມີເຂົ້າຊີຣີແລັກສອງກ່ອງເນາະທ່ານຜູ້ຊົມ ແລ້ວກະມີສົ່ງເສື້ອ ສົ່ງເສື້ອຂອງລູກເພິ່ນນະ ເພິ່ນວ່າສົ່ງເສື້ອແບບລູກເພິ່ນນະໃສ່ ມັນແບບລູກເພິ່ນໃຫຍ່ກ່ອນນະ ໃສ່ຍັງບໍ່ທັນຫຼາຍປານໃດ ບາງທີກໍເຄື່ອງໃໝ່ຍັງບໍ່ທັນໃຊ້ ເພິ່ນວ່າພີ່ນ້ອງ ເພິ່ນກໍເອົາມາໃຫ້ເປັນເຄື່ອງມືສອງຫັ້ນແຫຼະເນາະພີ່ນ້ອງ ແຕ່ກໍຍັງໃໝ່ຢູ່ໃດ໋ພີ່ນ້ອງ. ກະຂອບອົກຂອບຄຸນຂອບໃຈຫຼາຍໆເດີ ທາງ FC ທາງຕິກຕັອກເນາະພີ່ນ້ອງ ທີ່ວ່າຊ່ວຍເຫຼືອເພິ່ນ. ຄືເຮົາມານີ້ກະມາດ້ວຍໃຈຫັ້ນແຫຼະພີ່ນ້ອງ ບໍ່ໄດ້ໄດ້ຫຍັງດອກ ເຮົາເຮັດເອົາບຸນເນາະພີ່ນ້ອງ ເອົາບຸນນຳກັນຫັ້ນແຫຼະພີ່ນ້ອງ. ມື້ນີ້ກໍມານຳກັນສອງຄົນ ມີນ້ອງຊາຍຄົນໜຶ່ງມາພີ່ນ້ອງເອີຍ ມາກັບບ່າວຕ້າເດ້ພີ່ນ້ອງ. ສະບາຍດີເດ້ ສະບາຍດີເນາະພີ່ນ້ອງທ່ານຜູ້ຊົມ ໃຫ້ເພິ່ນມາຈັບກ້ອງໃຫ້ມື້ນີ້ພີ່ນ້ອງເອີຍ. ຄົນຢູ່ໃນບ້ານ ຢູ່ເມືອງພີນດຽວກັນນີ້ແຫຼະ. ດຽວຝາກຕິດຕາມຮັບຊົມນຳກັນເດີພີ່ນ້ອງ. ມື້ນີ້ຊິມອບເຄື່ອງຢູ່ເຮືອນນ້ອງອ້ອຍ ນ້ອງອ້ອຍກໍມາແລ້ວ ທາງຫຼັງບ່າວທິດນີ້ພີ່ນ້ອງ. ແຕ່ວ່າແມ່ເພິ່ນກຳລັງຂຶ້ນມາແຕ່ລຸ່ມບ້ານພີ່ນ້ອງ ເພິ່ນໄປເຮືອນພີ່ນ້ອງຢູ່ລຸ່ມ. ຝາກຕິດຕາມຮັບຊົມນຳກັນພີ່ນ້ອງເອີຍ. ເບິ່ງສະໝຸນທາງຫຼັງເຕັມເລີຍພີ່ນ້ອງ ເດັກນ້ອຍເຕັມກາງບ້ານເນາະ. ຄືບ້ານຄົກປູນແບບຊີ້ນະພີ່ນ້ອງ ມັນເປັນບ້ານຫ່າງໄກຈາກຕົວເມືອງຢູ່ປະມານ 4-5 6 ຫຼັກພີ່ນ້ອງເອີຍ. ແລະມັນກໍເປັນປ່າເປັນດົງຫັ້ນແຫຼະພີ່ນ້ອງເອີຍ. ເພິ່ນກໍຫຼິ້ນຕາມທຳມະຊາດແຖວເຂດຊົນນະບົດ ເດັກນ້ອຍເພິ່ນກໍຫຼິ້ນຂີ້ຕົມຫຍັງນຳພີ່ນ້ອງເອີຍ. ແຖວທາງນີ້ຂີ້ຕົມຫຼາຍພີ່ນ້ອງເອີຍ. ດຽວບ່າວທິດຊິຍ່າງໄປເບິ່ງ ຂີ້ຕົມທາງນີ້ຫຼາຍແຮງ. ແມ່ນ້ອງອ້ອຍມາແລ້ວບໍ່? ມາແລ້ວ. ພີ່ນ້ອງເອີຍ ເດັກນ້ອຍເພິ່ນໄປນຳແມ່ນ້ອງອ້ອຍພີ່ນ້ອງ. ບ່າວທິດມາດຸແລ້ວ ເຂົາເຈົ້າຮູ້ຈັກບ່າວທິດລະ. ສະບາຍດີ. ໂອ້ ມື້ໜ້າອ້າຍຊິເອົາຂະໜົມມາຢາຍໃຫ້ເຈົ້າເດີ. ມື້ນີ້ບໍ່ໄດ້ເອົາຂະໜົມມາ ເອົາເຄື່ອງມາໃຫ້ແມ່ນ້ອງອ້ອຍເພິ່ນມື້ນີ້. ໂຕເວົ້າເປັນ ເຂົ້າໂຮງຮຽນໝົດບໍ່ແຕ່ລະຄົນນີ້? ເຂົ້າໂຮງຮຽນ. ເຂົ້າໂຮງຮຽນ. ໂອ້ ພີ່ນ້ອງເອີຍ ເຂົ້າໂຮງຮຽນໝົດແລ້ວ. ເອີຍ ນ້ອງ ເອີຍ ນ້ອງດຽວບໍ່ ໜ້າຈະຄືໆກັນນີ້. ຮະ ເອີຍ ນ້ອງດຽວກັນບໍ່? ນີ້ແມ່ນ້ອງອ້ອຍມາແລ້ວ ອຸ້ມລູກມາແລ້ວພີ່ນ້ອງເອີຍ. ໂອເຄ ດຽວບ່າວທິດຊິໄປມອບເຄື່ອງໃຫ້ແມ່ນ້ອງອ້ອຍກ່ອນເດີ. ມື້ໜ້າມາຈຶ່ງເອົາຂະໜົມມາໃຫ້ເນາະ. ມື້ນີ້ເອົາເຄື່ອງມາໃຫ້ແມ່ນ້ອງອ້ອຍ ບໍ່ໄດ້ຕັ້ງໃຈ ບໍ່ເຫັນຊຸມເຈົ້າເດ້ເນາະ. ຄັນມາມື້ໜ້າຈຶ່ງເອົາເຄື່ອງ ເອົາຂະໜົມມາໃຫ້ເດັກນ້ອຍພີ່ນ້ອງເອີຍ. ໂອເຄ ດຽວເອົາເຄື່ອງໄປໃຫ້ແມ່ນ້ອງອ້ອຍກ່ອນພີ່ນ້ອງ. ດຽວບ່າວທິດໃຫ້ເບິ່ງເສັ້ນທາງ ຕອນເສັ້ນທາງບ້ານທີ່ທາງເຂົ້າບ້ານເນາະພີ່ນ້ອງ. ມັນກໍຫຍຸ້ງຍາກໜ້ອຍໜຶ່ງ ຄັນລົດໃຫຍ່ນີ້ເຂົ້າມາບໍ່ໄດ້ດອກພີ່ນ້ອງເອີຍ. ເຂົ້າມາກໍລຳບາກຫັ້ນແຫຼະ ອອກມາຍາກ ເຂົ້າມາຍາກພີ່ນ້ອງເອີຍ. ໝື່ນເນາະ ຄັນໃຜແພງລົດນີ້ຖືວ່າມາບໍ່ໄດ້ເນາະ ທາງເຂດນີ້ພີ່ນ້ອງເອີຍ. ໂອເຄ ດຽວບ່າວທິດໄປມອບເຄື່ອງໃຫ້ແມ່ນ້ອງອ້ອຍກ່ອນພີ່ນ້ອງເອີຍ ແລ້ວຈຶ່ງຄ່ອຍມາ ໂອກາດໜ້າຈຶ່ງເອົາຂະໜົມມາຝາກມາຕ້ອນເດັກນ້ອຍພີ່ນ້ອງເອີຍ. ໂອເຄ ທ່ານຜູ້ຊົມເອີຍ ມື້ນີ້ມີມືກ້ອງມານຳພີ່ນ້ອງ ຫາບ່າວຕ້າເພິ່ນມາຈັບກ້ອງໃຫ້ນຳ ທ່ານຜູ້ຊົມເອີຍ. ຄືເຮົາ ກະຊິມາມອບເຄື່ອງ FC ທາງ TikTok ເພິ່ນເອົາເຄື່ອງ ເອົາສົ້ງເສື້ອຫຍັງມາໃຫ້ ມາຕ້ອນມາຝາກແມ່ນ້ອງອ້ອຍພີ່ນ້ອງ. ກະມີສອງເຈົ້າເຄື່ອງມື້ນີ້ເນາະ ດຽວຊິເອົາອອກມາໃຫ້ເບິ່ງ ແຕ່ວ່າໃສ່ຖົງດຽວກັນເລີຍ. ຄືອັນນີ້ເປັນນົມຊີຣີແລັກ ບໍ່ແມ່ນນົມ ເຂົ້າຊີຣີແລັກ ເອົາໄວ້ລູກເພິ່ນກິນຄົບ ກິນນົມໝົດແລ້ວເນາະພີ່ນ້ອງ ກິນນົມໝົດແລ້ວ ລູກເພິ່ນໄດ້ 5-6 ເດືອນແລ້ວ ຈຶ່ງຄ່ອຍໃຫ້ເພິ່ນກິນເຂົ້າຊີຣີແລັກນີ້ເນາະພີ່ນ້ອງ. ແລະ ອັນນີ້ເປັນເຈົ້າໜຶ່ງເດີພີ່ນ້ອງ ເພິ່ນຢູ່ນະຄອນຫຼວງ ເພິ່ນວ່າບໍ່ໃຫ້ບອກຊື່ກໍໄດ້ ເພິ່ນວ່າເນາະ ເພິ່ນວ່າ ກໍຂອບມຸກຂອບຄຸນຂອບໃຈຫຼາຍໆເດີພີ່ນ້ອງທີ່ຊ່ວຍເຫຼືອເພິ່ນເນາະພີ່ນ້ອງ ເພິ່ນຊື້ເຂົ້າຊີຣີແລັກໃຫ້. ແລະ ອັນນີ້ກໍອີກເຈົ້າໜຶ່ງເປັນສົ້ງເສື້ອເດັກນ້ອຍເນາະພີ່ນ້ອງ ເພິ່ນກໍວ່າບໍ່ໄດ້ບອກຊື່ເນາະພີ່ນ້ອງ ເພິ່ນວ່າມີແຕ່ທຳບຸນນຳກັນ ເພິ່ນວ່າພີ່ນ້ອງເອີຍ. ໄປເບິ່ງນຳກັນ ໄປມອບເຄື່ອງໃຫ້ເພິ່ນພີ່ນ້ອງເອີຍ. ນີ້ແຫຼະເຮືອນຊານເພິ່ນກະ ທ່ານຜູ້ຊົມເອີຍ ຄືເທົ່າທີ່ເຫັນນັ້ນແຫຼະພີ່ນ້ອງ ຝົນຕົກກະຮົ່ວແຫຼະ ຝົນຕົກກະ ໄຟຟ້າກະບໍ່ມີໃນເຮືອນເພິ່ນນະພີ່ນ້ອງ ໄຟຟ້າກະບໍ່ມີ. ໄປ ຂຶ້ນມາເບິ່ງນຳກັນເລີຍບັດນີ້ ທາງໃນເປັນຈັ່ງໃດກະ. ໂອ້ ນຸ່ງຕຸ້ມອັນນະ ຕຸ້ມສົ່ງໃຫ້ລູກແດ່ ດຽວບໍ່ເຂົ້າຖ່າຍຮູບເດີ ເພາະວ່າມັນບໍ່ໄດ້ນຸ່ງສົ່ງເນາະ. ດຽວຖ່າຍຂ້ອຍກ່ອນກໍໄດ້. ໂອເຄ ຕຸ້ມສົ່ງໃຫ້ລູກກ່ອນ. ໂອເຄ ມາ ປິ່ນມາເລີຍ ກົດແລ້ວເນາະ. ຂ້ອຍເຈີຜົວເຈົ້ານຳທາງມື້ກີ້ນີ້ເນາະ. ຜົວເຈົ້າຈັກໄປຫຍັງກໍມື້ກີ້ນີ້? ໄປຂຸດຂີ້ກະເດືອນ. ໄປຂຸດຂີ້ກະເດືອນແມ່ນບໍ່? ໃສ່ເບັດ. ໃສ່ນົມໄວ້ຢູ່ໃສ? ນີ້. ໝົດແລ້ວບໍ່ກ່ອງໜຶ່ງ? ຍັງ. ຍັງເນາະ. ໂດຍ ຍັງບໍ່ໄດ້ໝົດກ່ອງໜຶ່ງເນາະ. ແມ່ນ. ໂອ້ຍ ເກືອບຕົກອັນນີ້ພີ່ນ້ອງເອີຍ. ນີ້ເປັນສົ້ງເສື້ອເນາະ ສົ້ງເສື້ອລູກເຈົ້າເນາະ. ອັນນີ້ເປັນເຂົ້າຊີຣີແລັກ ຫຼັງຈາກຈະກິນນົມຕົວນັ້ນໝົດແລ້ວກໍຈຶ່ງຄ່ອຍກິນຕົວນີ້ເນາະ. ຕົວນັ້ນກໍເອົາໄວ້ຄືເກົ່າເນາະ. ໂດຍ. ໂຕເຈົ້າແກະນະ ຈະເອົາຢາງຮັດໄວ້ແລ້ວ ເອົາຢາງຮັດໄວ້ແລ້ວເນາະ. ໂດຍ. ລະວັງມົດເຂົ້າເດີ. ຕົວນີ້ເອົາໄວ້ນຳກັນນຳໝູ່ມັນເນາະ. ຍັງຊິມີອີກ ເພິ່ນຍັງຊິຕິດຕໍ່ມາ ຍັງຊິຝາກເຄື່ອງມາໃຫ້ຢູ່ເດີ. ໂດຍ ໂດຍ. ຍັງຊິຝາກຖົງເສື້ອ ບາງຄົນກໍຝາກຖົງເສື້ອ ບາງຄົນກໍເພິ່ນກໍຊື້ນົມຫັ້ນແຫຼະ ບາງຄົນກໍເພິ່ນກໍຊື້ເຂົ້າຊີຣີແລັກໄວ້ໃຫ້ລູກເຈົ້າ. ໂດຍ ໂດຍ. ດຽວຄ່ອຍຖາມອາການກ່ອນ ເປັນຈັ່ງໃດແດ່ແລ້ວລູກເຈົ້າ? ມັນດີຂຶ້ນ ເອົາລະຄືລືມແລ້ວ ມັນດີຂຶ້ນແລ້ວ. ບໍ່ເຫັນເລີຍ. ຂີ້ກໍອອກ. ເພາະວ່າຢ້ານອັນມັນຜິດກົດ YouTube ພີ່ນ້ອງ ບໍ່ຊິຕັດຄລິບຍາກໆເລີຍພີ່ນ້ອງ ຕັດຍາກອີ່ຫຼີໃດ໋. ຄັນເຫັນມື້ນີ້ຕັດຍາກເລີຍ ຕັດຍາກແຮງອີ່ຫຼີ ແບບຖ່າຍແລ້ວລົງບໍ່ໄດ້ນະພີ່ນ້ອງເອີຍເນາະ. ໂດຍ. ບໍ່ໃຫ້ເປີດ ມັນຖ່າຍແລ້ວລົງບໍ່ໄດ້ເນາະ. ເປັນຈັ່ງໃດກໍອາການລູກເຈົ້ານະ ເວົ້າໃໝ່ເນາະ. ຂີ້ກໍອອກແລ້ວ. ຂີ້ກໍອອກແລ້ວເນາະ. ໂດຍ. ດີແລ້ວບັດນີ້ ໄຄແລ້ວບັດນີ້. ຂີ້. ເບິ່ງ ເກັບໄວ້ຊະຕົວນີ້ລະ ເກັບໄວ້ຊະຕົວນີ້. ເປັນຈັ່ງໃດ ເຊືອກກໍບໍ່ໄດ້ຂາດຕິນີ້ ບໍ່? ອູ່ບໍ່ໄດ້ຂາດຕິ? ຮະ? ຂາດແລ້ວ. ຂາດບໍ່? ເອົ້າ. ອູ່ນີ້ຂາດ. ເອົ້າ ຄືຂາດ? ຈັກ ໜູກັດ. ອໍ ລູກບໍ່ໄດ້ຕົກບໍ່? ບໍ່. ມັດໃໝ່ເດີ. ບໍ່ໄດ້ຕົກລູກ. ຂີ້ອອກແລ້ວເນາະບັດນີ້ເນາະ. ໂດຍ. ຈັກມື້ແລ້ວຂີ້ອອກນີ້? ສອງສາມມື້ແລ້ວ. ສອງສາມມື້ແລ້ວເນາະ. ໂດຍ. ຖືວ່າເຂົ້ານີ້ບໍ່ໃຫ້ກິນເລີຍເດ້ ຖືກິນແຕ່ນົມບັດນີ້ເນາະ. ເດ້ ມັນກໍຢູ່ດີໆມີແຮງແລ້ວ ບໍ່ຕາເອົາມາກ້ອງມາຍັງໃສ່ເດັກນ້ອຍ ແຕ່ວ່າມັນກໍດີຂຶ້ນແລ້ວ ນີ້ເຫັນບໍ່ພີ່ນ້ອງ? ນີ້ ມັນກໍບໍ່ໄດ້ແອວບໍ່ໄດ້ຫຍັງເລີຍເດ້ ມັນຢູ່ສຳບາຍແລ້ວບັດນີ້ເນາະ. ໂດຍ. ພີ່ນ້ອງ ດຽວເບິ່ງຖ່າຍຮູບ ອ່ະ ຕັ້ງ ໂອເຄ ຖ່າຍຮູບ ນີ້ເນາະ ແນມກ້ອງເດີ ຖ່າຍຮູບກ່ອນ ຢາກເຫັນເຄື່ອງມັນບໍ່ຕາ ໃກ້ໆໜ້ອຍນະ ໜຶ່ງ ສອງ ໂອເຄ ເປັນຊົງເສື້ອເນາະ. ໂດຍ. ດຽວເຮົາໃຫ້ເຈົ້ານຸ່ງອັນເຄື່ອງໃຫ້ລູກເລີຍຊະ ມາປິ່ນກ້ອງໄປທາງໃໝ່ກ່ອນ ນຸ່ງເຄື່ອງໃຫ້ລູກເລີຍຊະເນາະ. ມາສອງຄົນເດີພີ່ນ້ອງ ນີ້ຜູ້ບ່າວ ບາງທີກໍຊິຊວນເພິ່ນໄປນຳ ຄັນວ່າເພິ່ນຢາກເຮັດ YouTube ຄືກັນພີ່ນ້ອງເອີຍ. ບໍ່ໄດ້ຊົງ. ຄັນວ່າເພິ່ນຢາກເຮັດອັນນະ ພາໄປກໍໄດ້ພີ່ນ້ອງເອີຍ. ແຕ່ວ່າເບິ່ງຕົວຈິງເນາະ ບາງທີຢ້ານເພິ່ນຍັງບໍ່ປານໃດກ່ຽວກັບຖ່າຍຄລິບພີ່ນ້ອງ. ດຽວຖ້າເບິ່ງອັນແມ່ນ້ອງອ້ອຍເພິ່ນນຸ່ງເຄື່ອງໃຫ້ ອ້າວ ໃຫ້ລູກເພິ່ນ ໃສ່ເຄື່ອງ ຊົງ. ນີ້ເພິ່ນກຳລັງນຸ່ງຊົງໃຫ້ລູກພີ່ນ້ອງ ໄດ້ເຄື່ອງໃໝ່ FC ທາງ TikTok ເພິ່ນຝາກມາໃຫ້. ເອົາ ນຸ່ງສົ້ງກ່ອນ ນຸ່ງສົ້ງແລ້ວນຸ່ງເສື້ອບັດນີ້ເນາະ. ແກະອອກເລີຍເສື້ອໂຕນັ້ນ ນຸ່ງເສື້ອໃຫ້ລູກ. ໂຕ ບັດນີ້ມີແຮງແລ້ວເນາະ ລູກກໍຂີ້ອອກແລ້ວບັດນີ້ເນາະ. ໂດຍ. ກຳລັງນຸ່ງເສື້ອໃຫ້ລູກທ່ານຜູ້ຊົມ. ເຂົ້າຊີຣີແລັກກະສອງກ່ອງພີ່ນ້ອງເນາະ. ເວົ້າຄືນອີກ ເສື້ອ ໂອ້ ເຄື່ອງຍັງງາມອີ່ຫຼີ ຍອມຮັບເລີຍ ເຄື່ອງຍັງໃໝ່ໆເລີຍ ຍັງບໍ່ໄດ້ນຸ່ງຊ້ຳບໍ່ຈັກອັນນີ້ຮະ ຍັງບໍ່ໄດ້ນຸ່ງຊ້ຳເສື້ອອັນນີ້ເນາະພີ່ນ້ອງເອີຍ ຍັງໃໝ່ໆເລີຍ. ເອົາ ຍາກ. ດຽວບ່າວທິດມາເບິ່ງກັນ ຂອງກິນ ຂອງຢູ່ຂອງກິນ ອັນພໍ່ແມ່ກ່ອນພີ່ນ້ອງ ເປັນຈັ່ງໃດເນາະ. ໂຕ ຫຍັງຄືໄຫ້ລະ? ໄຫ້ແລ້ວ. ອໍ ໂຕ ພີ່ນ້ອງນີ້ ຂອງກິນເພິ່ນ ແກງໜໍ່ໄມ້ບໍ່ນີ້ບໍ່? ໃຜໄປຫາໜໍ່ໄມ້? ໝົດແລ້ວບໍ່ ປອງປານະ? ປ້າ ໝົດໄວອີ່ຫຼີເນາະ ໝົດໄວອີ່ຫຼີ. ເບິ່ງຄົນເບິ່ງເຄື່ອງພີ່ນ້ອງ ໄດ້ນົມບ່າວທິດເອົາມາໃຫ້ມື້ນັ້ນນະພີ່ນ້ອງ ສອງ ສີ່ ຫົກເນາະ ແປດ ເກົ້າ ຍັງເກົ້າກ່ອງຄືເກົ່າ. ໂຕ ພີ່ນ້ອງເອີຍ ເປັນໃດນ້ອງອ້ອຍ ເຂົ້າໂຮງຮຽນຢູ່ບໍ່? ບໍ່ນ້ອງອ້ອຍ ເຂົ້າໂຮງຮຽນຢູ່ບໍ່? ໂດຍ. ໄປໂຮງຮຽນຢູ່ບໍ່ມື້ນີ້? ໄປແລ້ວ. ໄປແລ້ວ. ຂຽນເປັນຢູ່ບໍ່? ຂຽນເປັນ. ຂຽນເປັນ. ຂຽນໂຕຫຍັງແດ່ໄດ້ນີ້? ກ ໄກ່ ຄ ຄວາຍ. ກ ໄກ່ ຄ ຄວາຍ. ໄດ້ຈັກໂຕເຈົ້າຂຽນນະ? ບໍ່ ສີ່ໂຕ. ສີ່ໂຕ. ໂອ້ ໄດ້ສີ່ໂຕນັ້ນ. ໂດຍ. ກ ໄກ່ ຄ ຄວາຍ. ໂດຍ. ແລ້ວໂຕຫຍັງອີກ? ຊ ຊ້າງ. ຊ ຊ້າງ. ມີໂຕໃດອີກບໍ່? ໂຕຫຍັງອີກ? ທ ທຸງ. ທ ທຸງ ຂຽນໄດ້ບໍ່ເນາະ? ໂດຍ. ກຳລັງເຂົ້າໂຮງຮຽນພີ່ນ້ອງ. ພີ່ນ້ອງ ນຸ່ງຊຸດແລ້ວບາດນີ້ ນຸ່ງຊຸດຮຽບຮ້ອຍແລ້ວ ນຸ່ງຊຸດ ກິນນົມເນາະ. ໂດຍ. ໂຕ ບາດນີ້ຕຸ້ຍແລ້ວ ເຫັນບໍ່ ຂ້ອຍເວົ້າ ເບັງຄືໂລດ ເຫັນບໍ່ ກິນນົມມື້ດຽວ. ມື້ໜຶ່ງຈັກເທື່ອຈະຊົງນີ້? ໂອ້ ຫຼາຍເທື່ອແລ້ວ. ຫຼາຍບໍ່? ມັນກິນໝົດກະຊົງອີກ ກິນໝົດກະຊົງອີກ. ຫິວເນາະ ລະ ປ້າ ໂຕເຕັມຄັກອີ່ຫຼີບັດນີ້ ເຕັມອົກລ່ອງເລີຍ. ບໍ່ໄດ້ແຂ້ງ ບັດນີ້ທ້ອງມັນນີ້. ມັນອີ່ມເດ້ ມັນກິນນົມເດ້ ມັນແຊບເດ້. ປ້າ ໂຕ ມັນວ່າບໍ່ເຄີຍກິນຈັກເທື່ອ. ຢ່າໝົດເດີນີ້. ນອນກໍນອນຫຼັບແລ້ວບັດນີ້ເນາະ ກາງຄືນກໍນອນແລ້ວເນາະ. ເມື່ອຄືນນີ້ຊ່ອງກ່ອງນີ້ ຊ່ອງນີ້ ຊ່ອງປ່ອງໝົດ ຊ່ອງປ່ອງ. ເອີຍ ອັນນີ້ປ່ອງມັນນ້ອຍເດ້ ມັນກໍໝົດແລ້ວ. ມັນໃຫຍ່ກໍແຮງກິນ ແຮງກິນຫຼາຍ ມັນໃຫຍ່ ແຕ່ກໍຢ່າດອກ ມັນໝົດ. ອັນນີ້ມັນກຸ້ມຈັກ 4-5 ເດືອນແລ້ວ ກິນເຂົ້າແລ້ວບັດນີ້ ນົມກໍກິນນົມເຈົ້າເອງກໍໄດ້ບັດນີ້ເນາະ ມັນກໍໄຄແດ່ແລ້ວ ມັນກິນເຂົ້າໄດ້ແລ້ວເດ້ ມັນໃຫຍ່ແລ້ວບັດນີ້. ໂດຍ ໂດຍ. ໂອເຄ ຖືວ່າປອດໄພເລີຍ ພົ້ນຂີດອັນຕະລາຍແລ້ວພີ່ນ້ອງເອີຍ ເພາະວ່າມີນົມໃຫ້ກິນແລ້ວເດ້ ແຕ່ວ່າບໍ່ຮູ້ວ່ານົມຊິກຸ້ມຈັກເດືອນລະ ອັນນີ້ມັນກໍບໍ່ຮູ້ຄືກັນ ບາງທີກໍໄດ້ປະມານ 3 ເດືອນບໍ່ຈັກ ບາງທີກໍ 2 ເດືອນບໍ່ຈັກພີ່ນ້ອງເອີຍ ເພາະວ່າລູກເພິ່ນກໍກິນຫຼາຍເຕີບເດ້ເນາະທ່ານຜູ້ຊົມ. ກໍຊິປະມານນີ້ແຫຼະ ມື້ນີ້ເອົາເຄື່ອງມາມອບພີ່ນ້ອງເອີຍ ຖ້າມີຜູ້ໃດຢາກຊ່ວຍເຫຼືອເພີ່ມເຕີມກໍຕິດຕໍ່ໄດ້ເນາະພີ່ນ້ອງ. ກະເຮືອນເພິ່ນກະຄືເຫັນນັ້ນແຫຼະພີ່ນ້ອງເອີຍ ຕາມສະພາບເນາະ. ອັນນີ້ເປັນພື້ນກະຕາມນີ້ພີ່ນ້ອງ ທາງເທິງຫຼັງຄາກະປະມານນີ້ພີ່ນ້ອງ. ໂທລະສັບ ຝົນຕົກກະຮົ່ວແຫຼະເນາະພີ່ນ້ອງ ຝົນຕົກກະຮົ່ວ ເພິ່ນຈົນເອົາຜ້າບັດມາມຸງໃສ່ ແຕ່ວ່າເອົາຜ້າບັດມັນກະຢູ່ໄດ້ບໍ່ດົນດອກພີ່ນ້ອງ ບາງທີປີໜຶ່ງກະຂາດແຫຼະ ບາງທີບໍ່ຮອດປີມັນກະຊຶມລົງມາຂາດຮົ່ວໝົດແລ້ວພີ່ນ້ອງ. ຕາມສະພາບເນາະພີ່ນ້ອງ ເພິ່ນກະດີໃຈຫັ້ນແຫຼະເນາະ ເພາະວ່າມີນົມໃຫ້ລູກ. ຂ້ອຍຖາມຄວາມຮູ້ສຶກເຈົ້າເປັນຈັ່ງໃດ ແບບໄດ້ນົມໄດ້ຫຍັງແລ້ວ ແບບເຮົາມາຊ່ວຍເຫຼືອເຖິງຂັ້ນນີ້ແລ້ວ ເຈົ້າ ໃນຄວາມຄິດຂອງເຈົ້າຄິດແນວໃດ ແບບ ມີລູກ ມີນົມກິນໃຫ້ລູກ ມີນົມກິນໃຫ້ລູກແລ້ວດີໃຈແຮງບໍ່? ດີໃຈ ໄປສະບາຍ. ໃຜໄປຫາໜໍ່ໄມ້ນີ້ ເຈົ້າບໍ່ໄປຫາ? ໂດຍ. ໃຜເອົາລູກຊະບັດນີ້? ແມ່ຍ່າ. ແມ່ຍ່າເນາະ ປະໄວ້ນົມ ຊົງໄວ້ນົມ. ແມ່ຍ່າ ຊົງນົມໄວ້ແລ້ວກະເອົາແມ່ຍ່າເນາະ. ໂດຍ. ເຮັດແບບຂ້ອຍເວົ້າຢູ່ຕິ ຊົງນົມນັ້ນ ແບບສົມມຸດເຈົ້າໄປລ້າງແລ້ວຈະຕົ້ມນ້ຳຮ້ອນລວກເນາະ. ໂດຍ. ຕົ້ມນ້ຳຮ້ອນລວກກ່ອນ ນ້ຳກະຕົ້ມຕິ ນ້ຳຕອນຊົງນົມໃຫ້ລູກນີ້. ຕົ້ມ. ຢ່າເຮັດໄດ້ ໄປກິນນ້ຳອັນນັ້ນ ສ້າງມັນເຈັບທ້ອງ ຍຶງທ້ອງອີກ ແຮງເຕັກໜັກໄດ໋ບັດນີ້ໄດ໋. ຕົ້ມ ນ້ຳຮ້ອນ. ໂອເຄ ທ່ານຜູ້ຊົມເອີຍ ບ່າວທິດກະຊິສ່ຳນີ້ກ່ອນ ເອົາ ຊິກັບແລ້ວບັດນີ້ໄດ໋. ໂດຍ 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 ຂອບອົກຂອບໃຈນີ້ແຫຼະ. ຂອບອົກຂອບໃຈຫຼາຍໆເດີ ໝົດທຸກຜູ້ທຸກຄົນເດີ ໃຫ້ລ່ຳໃຫ້ລວຍເດີ ທີ່ຊ່ວຍນີ້. ເຈົ້າ ເຈົ້າ ທີ່ໃຫ້ ທີ່ຊ່ວຍແມ່ນາງອ້ອຍນີ້ ທຸກຍາກນີ້ ສາທຸ. ໃຫ້ຢູ່ດີມີແຮງເນາະ ຜູ້ຊ່ວຍ ໃຫ້ຢູ່ດີມີແຮງເດີ ຜູ້ຊ່ວຍນັ້ນເດີ ຜູ້ໃຫຍ່ວ່າ ໂດຍ ຢູ່ດີມີແຮງ ຊ່ວຍແມ່ນາງອ້ອຍ. ໂດຍ ໂດຍ ຈັ່ງຊັ້ນແຫຼະ ເຮົາກໍຊິກັບກ່ອນບັດນີ້ເນາະ. ໂດຍ ບັດເພິ່ນຝາກເຄື່ອງຝາກຂອງມາອີກ ກໍຈຶ່ງຊິມາໃໝ່ອີກເນາະ. ໂດຍ ໂດຍ ໂດຍ. ໄປບອກແມ່ນ້ອງອ້ອຍແດ່ ໄປບອກແມ່ນ້ອງອ້ອຍແດ່ ຢຸດກ່ອນກໍໄດ້.